ຄືເຈົ້າມາແຕ່ອຸດອນ ຄືເຈົ້າມາຈັກຄົນແມ່? ມາ 11 ຄົນ. ວ້າຍ ເມື່ອກີ້ເຮົາກໍໄປພໍ້ເຂົາເຈົ້າມາແຕ່ຮ້ອຍເອັດນີ້ແຫຼະ ເກົ້າ ນ້ຳທາງໃນນະພີ່ນ້ອງ ໂອ້ ສຸດຍອດເລີຍ ຄົນຫຼາຍແຮງວັນນີ້ ຕົກໃຈເດີພີ່ນ້ອງ ຕົກໃຈແຮງ. ຄ່າລົດ ແລະ ຄ່າເຂົ້າຊົມຊິເທົ່າໃດ ແລະ ຖ້ຳນີ້ເປັນຂອງລັດ ຫຼື ເປັນຂອງເອກະຊົນ ພີ່ນ້ອງ ມາເບິ່ງນຳກັນເດີຈ້າ. ກ່ອນອື່ນກໍຂໍກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າ. ມາພົບມາພໍ້ກັບຊ່ອງສາວລາວມານາວສົມນະຄະ. ຄລິບນີ້ກໍເປັນອີກ EP ໜຶ່ງເນາະຈ້າພີ່ນ້ອງ ຕໍ່ຈາກ EP ທີ່ໄປທ່ຽວທ່າຝຣັ່ງເນາະພີ່ນ້ອງເນາະ. ນີ້ກໍຊິເປັນຮ້ານຂາຍຂອງຕະຫຼົງຕະຫຼາດແບບໃນໝູ່ບ້ານນະພີ່ນ້ອງ ເປັນຂອງທີ່ແບບວ່າໂອດອກໂອດອບນະພີ່ນ້ອງ ຂອງພື້ນບ້ານນະ. ຕອນນີ້ເຮົາກະເຂົ້າມາເນາະ ຄືມື້ນີ້ນະເປັນວັນອາທິດເນາະພີ່ນ້ອງ ຄົນຫຼາຍໆເດ້ພີ່ນ້ອງ ຄົນຫຼາຍແຮງເລີຍເນາະມື້ນີ້ເນາະ. ກໍຄືແບບວ່າຖ້ຳເພິ່ນນີ້ກໍຫາກໍເປີດເດ້ພີ່ນ້ອງ ເປີດໄດ້ບໍ່ທັນດົນເນາະ ເຮົາເປີດໄດ້ປະມານ 5-6 ເດືອນບໍພີ່ນ້ອງ ໄດ້ຍິນເພິ່ນວ່ານີ້ນະ. ແລະຕອນນີ້ເພິ່ນກຳລັງມີແຜນແບບວ່າ ສ້າງນ້ຳຕົກຈຳລອງຂຶ້ນມາຫັ້ນນະພີ່ນ້ອງ. ມາເບິ່ງຕອນທີ່ວ່າເພິ່ນສ້າງເສັດແລ້ວຊິເປັນໃດເນາະ ໃນອະນາຄົດເນາະພີ່ນ້ອງເນາະ. ມີໂອກາດເດ້ມະນາວຊິມາເບິ່ງໃໝ່ເນາະ. ນີ້ກໍມາກັບແມ່ເດີພີ່ນ້ອງເນາະ. ກໍຄືທາງເຂົ້າຖ້ຳນະຊິອ້ອມລ້ອມດ້ວຍພູເດ້ພີ່ນ້ອງ ພູອ້ອມທາງເຂົ້າຖ້ຳໄວ້ທຸກຈຸດເລີຍເນາະ ງາມແຮງເນາະ. ຕອນນີ້ເຮົາກໍຊິເຂົ້າໄປໃນຖ້ຳເດ້ພີ່ນ້ອງເອີຍ ບາດນີ້ເນາະ. ເຮົາຊິເຂົ້າໄປໃນຖ້ຳກ່ອນ ຄົນກະຫຼາຍແດ່ເນາະ. ເຂົ້າມາໃນຖ້ຳແລ້ວນະ ມະນາວກະອຶ້ງເລີຍພີ່ນ້ອງວ່າຄວາມງາມ ມາດ ງາມແຮງ ມະນາວບໍ່ເຄີຍເຫັນອີ່ຫຍັງທີ່ຊິງາມຂະໜາດນີ້ເລີຍເນາະ. ຄືແບບວ່າເບິ່ງໃກ້ໆນະພີ່ນ້ອງ ເບິ່ງໃກ້ໆມັນຊິເປັນໜໍ່ຫີນນະ ເບິ່ງໃກ້ໆນະ ໜໍ່ຫີນນະຊິຄືແບບວ່າ ຢາງໄມ້ທີ່ເກີດຈາກຕົ້ນໄມ້ ຈາກທຳມະຊາດ ຈາກຕົ້ນໄມ້ທຳມະຊາດນະພີ່ນ້ອງ ຊິເປັນແບບນັ້ນເລີຍ. ອັນນີ້ກໍຊິແບບວ່າງາມ ງາມ ເບິ່ງໃກ້ໆແຮງງາມ ເບິ່ງລາຍລະອຽດຂອງໜໍ່ຫີນນະພີ່ນ້ອງ ເບິ່ງແລ້ວນະຮູ້ເລີຍ ເຂົ້າໃຈເລີຍວ່າເກີດຈາກທຳມະຊາດແບບລ້ວນໆ 100% ເລີຍເນາະ ຄືງາມແຮງອີ່ຫຼີອີ່ຫຼໍນະ. ບັດທີນີ້ນະ ມະນາວກະເປັນອັນຄົນທີ່ມາເນາະ ໄປທ່ຽວຖ້ຳປາເສື່ອມ ທ່ຽວຖ້ຳປາເສື່ອມ ມະນາວກະມາຕັ້ງໃຈວ່າຊິມາເບິ່ງປາເສື່ອມ ບໍ່ເຄີຍເຫັນໜ້າຕາປາເສື່ອມເປັນຈັ່ງໃດເນາະ ບໍ່ເຄີຍເຫັນໜ້າຕາປາເສື່ອມເປັນໃດ ບໍ່ຮູ້ວ່າມີແທ້ບໍ່ ຄຳວ່າປາເສື່ອມເນາະ. ມະນາວກະຕັ້ງໃຈມາເບິ່ງປາເສື່ອມ ບັດເຂົ້າມາແລ້ວພີ່ນ້ອງເອີຍ ນ້ຳນະໃສ ໃສ ໃສອີ່ຫຼີອີ່ຫຼໍ ແຕ່ວ່າບໍ່ເຫັນປາເສື່ອມຈັກໂຕເລີຍຫັ້ນນະ. ກໍບໍ່ຮູ້ວ່າມີຕົວຕົນ ຫຼືວ່າມີຈິງໆບໍ່ເນາະ ປາເສື່ອມ. ເຫັນແຕ່ຄ້າຍໆປາຄໍ່ນະພີ່ນ້ອງ ຄືປາຄໍ່ຫັ້ນນະ ຊິເປັນປາຄໍ່ນີ້ແຫຼະເນາະ. ບາງຄົນກໍເຫັນຫຼາຍ ບາງຄົນກໍເຫັນໜ້ອຍ ບາງຄົນກໍບໍ່ເຫັນເລີຍນະ. ມະນາວນະເຫັນຢູ່ສອງສາມໂຕພີ່ນ້ອງເອີຍ ແຕ່ວ່າມະນາວກໍບໍ່ໄດ້ສັງເກດຄັກເນາະ ຮູ້ແຕ່ວ່ານ້ຳໃສໆ ເບິ່ງແວບໆກໍຄືເຫັນຫັ້ນນະ. ແຕ່ມະນາວນະຕັ້ງໃຈເບິ່ງໜໍ່ຫີນເນາະ ບາງຄົນເພິ່ນກໍຊິເອີ້ນວ່າໜໍ່ຫີນ ບາງຄົນເພິ່ນຊິເອີ້ນວ່າ ນຸ່ມພູນຸ່ມຜານະພີ່ນ້ອງ. ເບິ່ງໃກ້ໆ ລາຍລະອຽດນະໂຄດງາມແບບສຸດໆເລີຍເນາະ. ມະນາວວ່າ ໂອ້ ໃນປະເທດລາວນີ້ ຖ້ຳນີ້ມະນາວຍົກໃຫ້ອັນດັບໜຶ່ງເລີຍ ຄືມະນາວມັກແຮງເນາະ. ມະນາວເຫັນເຂົາເຈົ້າເອົາລົງໃນຄລິບ ໃຝ່ຝັນຢາກມາເບິ່ງ ຢາກມາເຫັນນະພີ່ນ້ອງ ແຕ່ບໍ່ຄິດວ່າຊິມີບຸນວາສະໜາໄດ້ມາເຫັນແບບນີ້ອີ່ຫຼີເນາະ. ມາເບິ່ງໃກ້ໆແລ້ວ ໂອ້ຍ ໂຄດງາມ ຕົວຈິງໂຄດງາມກວ່າໃນໂທລະສັບອີກເນາະພີ່ນ້ອງເນາະ. ກໍຄືມານີ້ກະແບບວ່າເຂົ້າໄປຂ້າງໃນນີ້ກະ 800 ແມັດເນາະພີ່ນ້ອງເນາະ ຄວາມຍາວນີ້ຍ່າງເຂົ້າຊົມນີ້ 800 ແມັດເນາະ. ບາງຄົນເພິ່ນພາລູກພາຫຼານເຂົ້າມານຳກະໄຫ້ ເດັກນ້ອຍເພິ່ນກະຊິຢ້ານນະພີ່ນ້ອງ ແລະຜູ້ໃຫຍ່ບາງຄົນນະກະຍັງຢ້ານເດ້ພີ່ນ້ອງ ເຂົ້າມາໄດ້ເຄິ່ງໜຶ່ງແລ້ວກະອອກຫັ້ນນະ. ສຳລັບມະນາວນີ້ ມະນາວບໍ່ຢ້ານ ມະນາວເຂົ້າມາ ມະນາວເຫັນຄັ້ງແລກ ມະນາວກະໄດ້ຄິດແຕ່ວ່າ ຄືງາມແທ້ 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 ເທົ່ານັ້ນແຫຼະພີ່ນ້ອງເອີຍ. ນອກຫັ້ນມະນາວກໍບໍ່ໄດ້ຄິດຫຍັງເນາະ ມະນາວຄິດແຕ່ວ່າຄືງາມແທ້ ງາມແທ້ແນວ ມະນາວບໍ່ມີຄວາມຄິດວ່າຊິຢ້ານເລີຍຫັ້ນນະ. ຄິດແຕ່ວ່າຄືງາມອີ່ຫຼີຫັ້ນນະພີ່ນ້ອງ ຄືແບບຄຸ້ມຄ່າແຮງເລີຍເຂົ້າມານີ້. 800 ແມັດນະ ມະນາວຍ່າງຢູ່ສອງຮອບຫັ້ນແຫຼະພີ່ນ້ອງເອີຍ. ຮອບແລກກໍເຂົ້າມາກໍ ປາດໂທ້ ບໍ່ຢາກເວົ້າເລີຍເນາະ. ແລ້ວມະນາວກໍຊິມາເວົ້າລາຍລະອຽດເນາະ. ຄລິບນີ້ກໍຄືມາພໍ້ພີ່ນ້ອງຄົນໄທນຳໃດ໋ພີ່ນ້ອງເອີຍ ໄປເບິ່ງນຳກັນເນາະ ວ່າແບບເພິ່ນມາກັນຫຼາຍບໍ່ເນາະ. ກໍຄືມະນາວກໍຍ່າງໄປຈົນຮອດອັນຈຸດໝາຍປາຍທາງແລ້ວພີ່ນ້ອງເອີຍ ກໍຄວາມງາມກໍບໍ່ຢາກເວົ້າເລີຍນະ. ກໍຄືຖ້ຳນີ້ນະ ເສຍມະນາວມານະພີ່ນ້ອງ ຄົນໜຶ່ງນະໄປກັບນະ ໄປກັບຕໍ່ຄົນນະ ຄືໄປຖ້ຳນາງແອນຳ ໄປທ່າຝຣັ່ງນຳ ແລ້ວກະມາຖ້ຳປາເສື່ອມ ແລ້ວກະໄປຖ້ຳພະນຳເນາະ. ດຽວມະນາວລົງຄລິບໃຫ້ເບິ່ງເນາະ ແຕ່ລະ EP ແຕ່ລະຈຸດເນາະ. ກໍຄືທັງໝົດທັງມວນຄ່າລົດໄປກັບກໍ 270,000 ກີບເນາະພີ່ນ້ອງເນາະ. ກໍຊິປະມານເທົ່າໃດວະ 200,000 ປະມານ 500 ນີ້ແຫຼະພີ່ນ້ອງ ເອີ ປະມານ 400 ກວ່າບາດ 500 ນີ້ແຫຼະເນາະ. ຄ່າລົດມາເນາະ ແລ້ວກະຄ່າເຂົ້າຊົມຖ້ຳນະພີ່ນ້ອງ ຄົນລາວນະເສຍ 100,000 ຄົນຕ່າງຊາດນະ 150,000 ປະມານນີ້ແຫຼະພີ່ນ້ອງເອີຍ. ກໍຄື 100,000 ກໍຊິປະມານ 100 ກວ່າບາດເນາະ 100 ກວ່າບາດ. 100,000 ກໍປະມານ 100 ກວ່າບາດ ແລ້ວກະຄືເຂົ້າມາຂ້າງໃນກໍຄືຄົນຫຼາຍເດ້ມື້ນີ້ພີ່ນ້ອງເອີຍ. ຖ້ຳນີ້ນະພີ່ນ້ອງ ຖ້ຳນີ້ນະເປັນຂອງເອກະຊົນນະຈ້າ ບໍ່ແມ່ນຂອງລັດເນາະ. ບໍ່ແມ່ນຂອງລັດ. ຕອນນີ້ເພິ່ນກຳລັງສ້າງນ້ຳຕົກຈຳລອງຢູ່ ແຕ່ຮັບຮອງວ່າເຂົ້າມາບໍ່ຜິດຫວັງແນ່ນອນເນາະພີ່ນ້ອງເນາະ. ແນວໃດກໍຝາກເປັນກຳລັງໃຈໃຫ້ມະນາວຕໍ່ໄປແດ່ເດີພີ່ນ້ອງເດີ. ມະນາວລະຢາກມີເງິນຫຼາຍໆ ບັດນີ້ພີ່ນ້ອງເອີຍ ມະນາວຊິໄປຫາທ່ຽວເບິດທຸກຊອກທຸກມຸມເລີຍ. ການໄປທ່ຽວນີ້ຄືການເຕີມພະລັງໃຫ້ຊີວິດແບບສຸດໆເລີຍເນາະ. ກໍຄືມະນາວນະ ໄປເຮັດງານຢູ່ໄທຕັ້ງແຕ່ອາຍຸ 13 ປີພີ່ນ້ອງ ບໍ່ເຄີຍທ່ຽວໃນລາວເລີຍ ບໍ່ເຄີຍທ່ຽວໃນປະເທດລາວເລີຍ. ແຕ່ຢູ່ປະເທດໄທນີ້ ມະນາວເຄີຍໄປຫຼາຍຈຸດຫຼາຍບ່ອນແຮງເນາະ. ແຕ່ວ່າຢູ່ໃນລາວນີ້ມະນາວບໍ່ເຄີຍໄປ ຄັ້ງແລກທີ່ມະນາວໄດ້ໄປແບບນີ້ ຄືມີຄວາມສຸກແຮງໆ ພີ່ນ້ອງເອີຍ. ຖ້າເປັນໄປໄດ້ເນາະ ມະນາວຢາກມີເງິນຫຼາຍໆ ມະນາວຊິໄປທ່ຽວຫາຄວາມສຸກໃຫ້ຕົວເອງເນາະພີ່ນ້ອງ. ເປັນໄປໄດ້ມະນາວວ່າມະນາວຊິເປີດບໍລິສັດເດ້ພີ່ນ້ອງ. ມະນາວນະຊິເປີດບໍລິສັດແບບວ່າ ຜູ້ໃດຢາກຈ້າງໃຫ້ມະນາວໄປຫາທ່ຽວຢູ່ໃສກະຕິດຕໍ່ມາໄດ້ເນາະພີ່ນ້ອງເນາະ. ຄືມະນາວຮັບເປັນລູກຈ້າງ ແລະມະນາວຊິທຳໜ້າທີ່ນີ້ໃຫ້ເຕັມທີ່ທີ່ສຸດເນາະພີ່ນ້ອງ. ມະນາວບ້າໆບໍໆເດີພີ່ນ້ອງເດີ ຢ່າເຊື່ອມະນາວຫຼາຍເດີເນາະ. ໂອ້ ເປັນໄປໄດ້ເນາະພີ່ນ້ອງ ຜູ້ໃດແບບວ່າສົນໃຈ ກໍຕິດຕໍ່ມາໄດ້ຫັ້ນນະພີ່ນ້ອງ ໃຫ້ມະນາວນີ້ ຈ້າງມະນາວໄປທ່ຽວບ່ອນນັ້ນບ່ອນນີ້ນີ້. ໂອ້ ມະນາວຄືຊິແບບໂຄດມີຄວາມສຸກເລີຍເດ້ພີ່ນ້ອງ ຄັນໄດ້ທຳງານໃນໜ້າທີ່ນີ້ນະພີ່ນ້ອງເອີຍ. ບໍ່ເວົ້າຫຼາຍໃຫຍ່ຫາງເນາະ ໃຫ້ພີ່ນ້ອງໄປຮັບຊົມຮັບຟັງບັນຍາກາດແບບສົດໆໃນຖ້ຳເລີຍເນາະຈ້າເນາະ. ໄປເບິ່ງນຳກັນເລີຍເນາະຈ້າ. Vale la pena. ໄປ ຕ້ອງໄປອີກ ຕ້ອງໄປໃຫ້ສຸດ. ເຮົາກໍໄດ້ 400 ເມັດ ເຮົາກໍມາໄດ້ 400 ເມັດ ໄປໃຫ້ຮອດ 800 ເມັດ ໄປຈົນສຸດ. ໂອ້ ເຄິ່ງແລ້ວ ໄປຈົນສຸດນະ ພໍດີ 800 ເມັດ. ເຮົາຫາກໍໄດ້ 400 ເມັດ ເຮົາຕ້ອງໄປໃຫ້ເຖິງ. ເຮົາບໍ່ໄປບໍ່ເຖິງ ເຮົາກໍບໍ່ຮູ້ວ່າມັນຊິເປັນແນວໃດ. ຕ້ອງໄປສຸດ ເຮົາຈັ່ງຊິຮູ້. ຄົນຫຼາຍແຮງ. ຫຼາຍແຮງ. ໜໍ່ງາມແຮງ ຫີນນະ. ແນມຫາປາເສື່ອມ ແນມຫາແນວໃດກໍບໍ່ເຫັນ. ອັນນີ້ຊິບໍ່ແມ່ນສະພານແລ້ວເດ້ ອັນນີ້ຊິເປັນ ໂອ້ ຖາມຊຸມໝູ່ແມ່ໃຫຍ່ແດງ. ໂອ້ຍ ປາດ ໂອ້ ອັນນີ້ຄືຖ້ຳຫິມະພານແມ່ນບໍ່? ໂອ້ ຖ້ຳຫິມະພານຈ້າ ຫີນນີ້ພີ່ນ້ອງ ຄວາມລະອຽດແບບ ໂອ້ ຈັກແບບໃດ ຊິເປັນຄ້າຍໆແບບວ່າ ຈັກແບບໃດ ແບບຂີ້ຊີ ງາມແຮງ ນີ້ຄືງາມແຮງ ປາດ ງາມແຮງ ພຸ້ນນະ ພຸ້ນນະ ປາດ ປາດ ຄວາມງາມ ອັນນີ້ເພິ່ນເອີ້ນວ່າຖ້ຳຫິມະພານເນາະ ເພິ່ນເອີ້ນວ່າຖ້ຳຫິມະພານ ສວນຫິມະພານ. ບໍ່ທັນຕາຍ ບໍ່ທັນໄດ້ຂຶ້ນສະຫວັນກໍເຫັນຫິມະພານແລ້ວ ນະພີ່ນ້ອງ. ໝອກງາມໆ. ບໍ່ທັນຕາຍກໍໄປສູ່ຫິມະພານແລ້ວ ງາມແຮງ. ຜູ້ໃດກໍວ່າງາມ ງາມ ງາມ. ເອົາ ເຮົາທັນໄດ້ທົ່ວບໍ່ແມ່? ບໍ່ ບໍ່ຊອດ ເຮົາຕ້ອງໄປເບື້ອງນັ້ນ ໄປເບື້ອງນັ້ນ ໄປຊອດທາງພີ້ເນາະ ໄປເບື້ອງນັ້ນ. ງາມແຮງ. ນີ້ນະ ງາມແຮງ. ມາພີ້ ຈັ່ງເມືອແລ້ວຈັ່ງເລາະຖ່າຍ. ໄປໃຫ້ມັນສຸດ. ອັນນີ້ກໍຊິເປັນຫີນກ້ອນ ຫີນໂງ່ນ. ປາດ ນີ້ເດີພີ່ນ້ອງ ຮ້ອນແຮງ ແຕ່ວ່າ ເຈົ້າກໍ ຮ້ອນ ຮ້ອນແໝ່. ທີ່ຈິງຖ້ຳມັນກໍເຢັນຢູ່ເນາະ ຫາກພຽງແຕ່ວ່າເຮົາຍ່າງຫຼາຍແລ້ວເຮົາຮ້ອນ. 800 ແມັດ. ເຮົາຍ່າງຫຼາຍແລ້ວ. ແມ່ກໍເກັ່ງເດ້ ແມ່ນີ້ຍ່າງໄດ້ໄກສ່ຳນີ້ນີ້. ໂອ້ ແມ່ເກັ່ງຫຼາຍ. ແມ່ເຮົາບໍ່ເຂົ້າມາ ແມ່ເຮົາເມື່ອຍແລ້ວໄປຖ້ຳນາງແອ່ນແດ່ ແລ້ວກໍໄປອັນທ່າຝຣັ່ງແດ່ ເບິດແຮງແຫຼະ. ຖ້ຳນາງແອ່ນຄົນບໍ່ຫຼາຍ. ມານີ້ເພິ່ນເມື່ອຍ ເພິ່ນບໍ່ເຂົ້າ ເພິ່ນວ່າຖ້າຢູ່ນອກ. ໂອ້ ບ່ອນງາມໆ. ສັງເກດເບິ່ງນີ້ຊິຄ້າຍແບບເຫງົ້າເຫັດນະເນາະ. ເປັນຕີນເຫັດ ເຫງົ້າເຫັດນະ. ໂອ້ຍ ຮ້ອນເມື່ອຍແຮງ ຄົນຫຼາຍແຮງ ງາມແຮງ. ຄືເຈົ້າມາແຕ່ອຸດອນ ຄືເຈົ້າມາຈັກຄົນແດ່? ມາ 11 ຄົນ. ປາດ ມື້ກີ້ເຮົາກໍໄປພໍ້ເຂົາເຈົ້າມາແຕ່ຮ້ອຍເອັດນີ້ແຫຼະ ເກົ້າຄົນ ເຂົາເຈົ້າໄປຖ້ຳນາງແອ່ນນະ. ມາ 11 ຄົນນີ້. ມາລົດຕູ້ບໍ່? ແມ່ນ ມາລົດຕູ້ຈອດ. ໂອ້ ເຮົາກໍຂະໜາດເຮົາເປັນຄົນລາວເອງ ເຮົາຍັງຄັ້ງແລກ ເຮົາກໍເຄີຍມາເດ້ນີ້. ເຮົາຢູ່ລາວ ເຮົາກໍຍັງເທື່ອແລກ ເຮົາກໍເຄີຍມາ. ຄວາມງາມ ສຸດຍອດ. ຕອນແລກກະຕົກໃຈເດ້ພີ່ນ້ອງ ຕົກໃຈແຮງ ວ່າແມ່ບໍ່ເຂົ້າມານຳເນາະ. ເພິ່ນວ່າເພິ່ນເມື່ອຍ ມາແຕ່ຖ້ຳນາງແອ່ນ ແລ້ວກໍທ່າຝຣັ່ງ ເມື່ອຍ ບໍ່ເຂົ້າມາ. ບາດນາງເຂົ້າມາເຫັນ ງາມແຮງແຮງ ແລ້ວເສຍດາຍເນາະ ແມ່ບໍ່ເຂົ້າມາ ວ່າຊິອອກໄປນຳແມ່ ວ່າຊິໂທຫາແມ່ ເຂົ້າມາຮອດໃນກໍບໍ່ມີເນັດເດ້. ບາດນີ້ວ່າຊິອອກໄປນຳ ອອກໄປໄດ້ເກືອບຊິຮອດແລ້ວ ເຫັນເພິ່ນເຂົ້າມາບາດນີ້ ກໍເລີຍດີໃຈບາດນີ້. ໂອ້ຍ ວ່າງາມປານນີ້ແມ່ບໍ່ເຫັນ ເສຍດາຍ ເສຍດາຍພີ່ນ້ອງເອີຍ. ກໍເລີຍວ່າ ພໍດີເຫັນເພິ່ນເຂົ້າມາຫັ້ນເດ້ ນັ່ງຖ້າເພິ່ນຢູ່ເດນີ້ນະ. ໄປພີ່ນ້ອງ ຂໍພອນກັນເດີບາດໜຶ່ງ. ໄປພີ່ນ້ອງ ໄປເບິ່ງ ງາມແຮງ ຄວາມງາມ ນີ້ ຄວາມງາມເດີພີ່ນ້ອງ ຊິພາໄປເບິ່ງ ແບບວ່າງາມແຮງ. ເລີຍຂຶ້ນມາ ມາ ຕາມມາ ຕາມມາ ມາເບິ່ງທາງພີ້ແຮງງາມ. ງາມຫຼາຍ ງາມຫຼາຍ ງາມຫຼາຍ. ມາເບິ່ງ ເຫັນເທິງໆນຳແດ່ເດີແມ່. ງາມອີ່ຫຼີ ງາມອີ່ຫຼີ. ຊຶ່ງກ່ອນ ມີພະຍ່າງມາ ພີ່ນ້ອງ ໂອ້ ງາມໆ ຈັ່ງໃດ ງາມແຮງ. ໂອ້ ບໍ່ຢາກເວົ້າ ຫີນນະ ແບບເປັນໜໍ່ເປັນໜໍ່ຢູ່ ງາມ ງາມແຮງເດີ. ຕອນແລກຊິບໍ່ເຂົ້າໄປເລີຍເດ້ພີ່ນ້ອງເອີຍ ເສຍດາຍຄວາມງາມ. ບໍ່ທັນຕາຍໄດ້ໄປສູ່ຫິມະພານແລ້ວ ເຂົ້າໄປເຫັນຖ້ຳຫິມະພານ ງາມແຮງເລີຍພີ່ນ້ອງ. ເບິ່ງເດີ ຊິຖ່າຍຮູບໃຫ້ແມ່ເດີ ຄາວໜຶ່ງເດີ ພີ່ນ້ອງ. ອັນນີ້ເປັນທາງເຂົ້າ ແລ້ວກໍທາງອອກເນາະ ຄືເຂົ້າໄປຈົນສຸດແລ້ວ ອັນນີ້ກໍອອກມາ ນີ້ກໍສຸດແລ້ວເນາະ. ຄວາມງາມທາງໃນນີ້ພີ່ນ້ອງ ໂອ້ ສຸດຍອດເລີຍ ຄົນຫຼາຍແຮງວັນອາທິດນະ. ມື້ນີ້ກໍງາມ ງາມ ງາມຈົນແບບ ໂອ້ຍ ໄດ້ແຕ່ອຸ້ຍ ອຸ້ຍ ເຂົ້າໄປໃນຖ້ຳນະພີ່ນ້ອງ ເພາະວ່າງາມແຮງອີ່ຫຼີ. ຄືແບບມະນາວກໍເຂົ້າໄປຂ້າງໃນນະ ຄົນແບບແໜ້ນເລີຍ ຕອນນີ້ກໍຮ້ອນເຫື່ອແຕກອອກເລີຍເນາະ. ກະຝາກພີ່ນ້ອງເນາະ ກົດໄລ ກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ກະຊິຂໍຈົບຄລິບສ່ຳນີ້ກ່ອນເນາະຈ້າ ຄລິບນີ້ EP ນີ້ເນາະ ໄປພໍ້ກັນໃໝ່ຄລິບໜ້າ EP ໜ້າເນາະ. ຊິໄປຖ້ຳຫຍັງເກາະແມ່? ຊິໄປຖ້ຳຫຍັງເກາະ? ຖ້ຳ ແລ້ວອີກຫຍັງເກາະ? ວັດພຽງເກາະ ອີຫຍັງເກາະ? ບໍ່ ດຽວໄປເບິ່ງນຳກັນເນາະພີ່ນ້ອງ. ມະນາວກໍບໍ່ຮູ້ ໄປຕິດຕາມ EP ໜ້າວ່າ EP ໜ້າເຮົາຊິໄປໃສກັນອີກເນາະ. ແຕ່ຍັງບໍ່ຈົບແຕ່ສ່ຳນີ້ເນາະ ຍັງຊິມີອີກຢູ່ເນາະ ຍັງບໍ່ຈົບແຕ່ສ່ຳນີ້ເນາະ. ໄປເບິ່ງການທ່ອງທ່ຽວໃນປະເທດລາວນະ ໄປເບິ່ງອີກ ດຽວຊິພາພີ່ນ້ອງ. ງາມ ອັນນີ້ແຮງງາມ ອັນນີ້ນະພີ່ນ້ອງ. ກະຊິຂໍຈົບຄລິບສ່ຳນີ້ແຫຼະ ພໍ້ກັນໃໝ່ຄລິບໜ້າເນາະ ໄປພໍ້ກັນໃໝ່ EP ໜ້າວ່າເຮົາຊິ ເຮົາບໍ່ທັນຕາຍກໍໄດ້ຂຶ້ນສະຫວັນແລ້ວນະພີ່ນ້ອງ ຄືປ່າຫິມະພານຫັ້ນເດ ເພິ່ນເອີ້ນຊື່ວ່າປ່າຫິມະພານເດ. ໄປພໍ້ EP ໜ້າ ຄລິບໜ້າເນາະ. ກາບສະຫວັດດີ ສະບາຍດີຄ່ະພີ່ນ້ອງ. ພໍ່ແມ່ຝາກອັນເນາະ ກົດໄລ ກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈແດ່ເດີພີ່ນ້ອງເນາະ. ໄປ ກົດໄລ ກົດແຊເນາະຄ່ະເນາະ. ຂອບຄຸນ ບາຍບາຍ.